ງານ. ໂດຍ ຖົງ 5000 ນຳງານ. ນຳງານ. ໂດຍ ອໍ ສ່ຳນັ້ນແຫຼະ. ໂອ້ ເຈົ້າກໍເວົ້າເປັນເນາະ ເຈົ້າກໍເນາະ. ໂອ້ ໄດ້ແຕ່ 5000 10000 ນັ້ນແຫຼະ. ໄດ້ແຕ່ 5000 10000. ໂດຍ ກວ່າແຕ່ນັ້ນເຮົາບໍ່ຮູ້ແລ້ວ. ອໍ ເຮົາໄປເລື້ອຍແລ້ວເຮົາກໍຊິຮູ້ແລ້ວບໍ? ບໍ່ຮູ້. ບໍ່ຮູ້ເນາະ. ບໍ່ຮູ້ ບໍ່ເຄີຍ ບໍ່ເຄີຍຂາຍ. ຕົວນ້ອຍ ໂອ້ຍ ຂາຍໝົດໜໍ່ໄມ້ເທົ່າໃດເຈົ້າໄດ້ ບໍ່ຮູ້ແຫຼະ. ໄດ້ຂາຍຢູ່ນິວຊີແລນນີ້ກໍພໍໄດ້ເງິນລາວ. ເຮັດກັບເຂົ້າກັບນ້ຳແຕ່ລະມື້ນີ້ ເຈົ້າບໍ່ເປັນຜູ້ເຮັດໃຫ້ພໍ່ໃຫ້ແມ່ກິນ? ໂດຍ. ເກັ່ງເນາະ. ນີ້ຂອງເຮັດກໍເຮັດຢູ່ ບໍ່ມີຮີບ. ບາງເທື່ອຄັນແມ່ບໍ່ເຮັດກະ ສ່ວນຫຼາຍນີ້ເປັນເຈົ້າບໍ່ເຮັດ? ໂດຍ. ເພາະວ່າພໍ່ແມ່ມີເມື່ອຍແຕ່ໄປຫາຫຍັງ ເຂົາເມື່ອຍຢູ່. ສູ້ຊີວິດດີເດ້ນ້ອງມາຍເພິ່ນ ພີ່ນ້ອງ. ຝົນຕົກນີ້ກໍສັ່ນຢອກໆມາ ແລ້ວກໍມາປ່ຽນໂສ້ງປ່ຽນເສື້ອໄປໃໝ່. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະ ແລະ ພີ່ນ້ອງເອີຍ ນັ່ງກອດເສົາຄືເກົ່ານີ້ແຫຼະ ພີ່ນ້ອງເອີຍ. ຝົນຕົກເນາະ ໄປໃສບໍ່ໄດ້ ຢູ່ໃນກະຕ໋ອບນ້ອງມາຍເພິ່ນເນາະ ພີ່ນ້ອງເອີຍ. ໄປໃສກະລຳບາກ ພີ່ນ້ອງເອີຍ ຝົນຕົກ ຕົກຄູ່ມື້ຄູ່ມື້ເນາະ. ໜອງປາ ໜອງນ້ຳເພິ່ນເນາະ ບໍ່ແມ່ນໄປເບິດແລ້ວບໍ່ເນາະ ປາເພິ່ນນີ້. ໃຜຢູ່ດອກ ເພິ່ນເອົານີ້ອ້ອມໄວ້ຢູ່ເນາະ. ປາບືນໄປເບິດແລ້ວ ບໍ່ຈັກນ້ຳມານີ້ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໄປໃສກະຍາກ ພີ່ນ້ອງເອີຍ. ເປີດພາບມາຊ່ວງນີ້ກະຊິຢູ່ແຕ່ໃນຕາລາງເຮືອນກັບກະຕ໋ອບນີ້ແຫຼະ ພີ່ນ້ອງເອີຍ ເພາະວ່າມັນເຮັດຫຍັງກະບໍ່ໄດ້ ພີ່ນ້ອງເອີຍ. ປຽກໆເນາະ ລຳບາກແດ່ເນາະ ຊ່ວງນີ້ກະ ຊ່ວງໜ້າຝົນ ພີ່ນ້ອງເອີຍ ຊ່ວງຟ້າຊ່ວງຝົນເນາະ. ເຂົ້າມາຫາທາງນ້ອງມາຍເພິ່ນກ່ອນ ພີ່ນ້ອງເອີຍ. ມາມື້ວານນີ້ບໍ່ພໍ້ທາງນ້ອງເພິ່ນເນາະ. ມື້ນີ້ກະເຂົ້າມາຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນເນາະ. ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້ເນາະ ພີ່ນ້ອງເອີຍ. ມື້ວານນີ້ຝົນຕົກກະບໍ່ໄດ້ຢູ່ບໍ່ໄດ້ເຊົາ ພີ່ນ້ອງເອີຍ ໄປຕະຫຼອດເນາະ. ຂະຫຍັນອີ່ຫຼີເດ້ ພີ່ນ້ອງເອີຍ ທາງນ້ອງມາຍເພິ່ນນີ້ ຂະຫຍັນແຮງເນາະ. ກະນີ້ແຫຼະ ພີ່ນ້ອງເອີຍ ກໍຍ້ອນຄວາມຂະຫຍັນຂອງນ້ອງເພິ່ນນີ້ແຫຼະ ຈຶ່ງໄດ້ມີເຮືອນມີຊານເນາະ. ມີທີ່ພັກພິງ ມີທັງຜູ້ຫຼັກຜູ້ໃຫຍ່ເພິ່ນໂດນສົງສານເນາະ ພີ່ນ້ອງເອີຍ. ຈາກບ້ານນັ້ນເຖິງບ້ານນີ້ກະຖືວ່າເຮັດຕາມຄວາມຝັນໃຫ້ນ້ອງເພິ່ນກະຖືວ່າສຳເລັດເນາະ ທາງທີມງານເຮົາກະ ພີ່ນ້ອງເອີຍ. ຖືວ່າເຮືອນມີຢູ່ ຝົນບໍ່ຕົກຮຳຫົວແລ້ວບັດນີ້ ພີ່ນ້ອງເອີຍ. ເຮືອນຄົວກໍມີຕ່າງຫາກບັດນີ້ ພີ່ນ້ອງເອີຍ. ເຮືອນຄົວ ກະຕ໋ອບນັ່ງຫຼິ້ນນີ້ ພີ່ນ້ອງ. ອີຫຍັງອະ? ໝາກຫຸ່ງ. ພີ່ນ້ອງ ທາງອັນນີ້ຄື ສະບາຍດີເດີ. ໂດຍ. ເຈົ້ານີ້ເປັນນ້ອງຂອງອັນ ນ້ອງ ພໍ່ນ້ອງມາຍ ພໍ່ນ້ອງມາຍເນາະ. ໂດຍ. ອໍ ຂ້ອຍຄືບໍ່ເຄີຍເຫັນເຈົ້າຈັກເທື່ອ. ເອົາ ແຕ່ຕະກີ້ເຈົ້າເຮັດວຽກເຮັດງານຢູ່ໃສ? ເຮັດວຽກກັບມັນນັ້ນແຫຼະ. ເຮັດວຽກຫຍັງ? ເຮັດສວນ ອັນນີ້ໄມ້ຫັ້ນ ມັນຕົ້ນ. ເຮັດສວນມັນຕົ້ນ. ໂດຍ. ແລ້ວມາຫຼິ້ນນຳອ້າຍບໍ່ມື້ນີ້? ມາຫຼິ້ນນຳອ້າຍ. ມື້ວັນສຸກມາຊ່ອຍເຮັດຕາລາງເຮືອນ. ອໍ ທີ່ວ່າຊ່ອຍເທຊ່ອຍຫຍັງແນວນີ້ນີ້ບໍ່? ໂດຍ. ມາຊ່ອຍລະ ມັນໄປບອກອ້າຍນ້ອງກັນ ຜູ້ໜຶ່ງຊ່ວຍຜູ້ໜຶ່ງ. ມື້ນີ້ວ່າຈະໄປຖາມຫຼານນ້ອງມາຍວ່າ ມື້ໃດທີມງານມາ ກະເຮົາຢາກຊິຕັດກ້ວຍໃຫ້. ຢາກຕັດກ້ວຍໃຫ້ ຢາກໃຫ້ ມື້ນັ້ນໃຫ້ ຢາກໃຫ້ບ່າວເພິ່ງກັບບ່າວບຸນສາລະວັນ ແຕ່ຍັງບໍ່ເຫັນໃຫ້. ໂດຍ ໄປເຮັດ ເຮົາຢາກຖາມມັນແຕ່ ໄປຫາໜໍ່ໄມ້ອີກມື້ອື່ນ ໄປຫາໜໍ່ໄມ້ ໂດຍ ວ່າຕັດກ້ວຍຫຍັງຝາກໃຫ້ທີມງານ ອ້າຍມີກໍຄືເຮົາມີ ກໍດີໃຈນຳ ໂດຍ ພໍ່ນ້ອງອ້ອຍກັບພໍ່ນ້ອງໄມ້ກໍມີແລ້ວ ໂດຍ ດິນຢູ່ ຍັງແຕ່ເຮົານີ້ບໍ່ມີ. ເຈົ້າຢູ່ໝ່ອງໃດເຈົ້າ? ຢູ່ດິນພໍ່ຕູ້ 7 ປີຢູ່ນັ້ນແຫຼະ. ເຮືອນເຈົ້າຢູ່ໝ່ອງໃດເຮືອນເຈົ້າ? ເຮືອນບ່ອນລຸ່ມນັ້ນເດ້ ຕິດກັບທາງ ເຂົາເຮັດເອົາໄວ້ກ້ວຍຢູ່ທາງນັ້ນ ບ່ອນສັກຊີເກົ່າໆນັ້ນເດ້ ອ້ອມສັກຊີເກົ່າໆນັ້ນ ເຮືອນແປ້ນໆນ້ອຍນັ້ນເດ້. ລຸ່ມພີ້ບໍ່? ເອີ ໄປຂຶ້ນຢູ່ເທິງນັ້ນ ເບື້ອງຂວານີ້. ຍັງບໍ່ໄດ້ ຍັງບໍ່ເຄີຍເຫັນຈັກເທື່ອຫັ້ນນະ. ບໍ່ໄດ້ເຂົ້າ ບໍ່ມີຄົນໄປເຂົ້າຖ່າຍເລີຍ. ບ່າວສຽງເຂົ້າເທື່ອໜຶ່ງແລ້ວ. ບ່າວສຽງເຂົ້າເທື່ອໜຶ່ງ. ໂດຍ. ເຈົ້າມີຄອບມີຄົວແລ້ວບໍ່ເຈົ້າ? ມີແລ້ວ. ມີລູກຈັກຄົນ? ຫ້າຄົນ. ຫ້າຄົນ. ລູກກົກນັ້ນນາງທິດ. ນາງທິດ ອາຍຸຈັກປີລະ? 16 ປີ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງສອງ ຜູ້ຊາຍສາມ. ຜູ້ຍິງສອງ ຜູ້ຊາຍສາມ. ໂດຍ. ລູກກົກ ຜູ້ຍິງ ນາງທິດ. ນາງທິດນີ້ຄືຜູ້ຍິງເນາະ. ໂດຍ. ລູກຜູ້ຊາຍອີກ ຕາມນາງທິດນັ້ນ ອ້າຍທ້າວຄິດ. ນາງທິດ ທ້າວຄິດ. ທ້າວພາລະມິດ. ທ້າວພາລະມິດ. ທ້າວສະໜິດ. ທ້າວສະໜິດ. ໂອ້ ມີແຕ່ສະຫຼະອິດ ແລ້ວກໍນາງແອນ. ນາງແອນ. ໂດຍ. ນາງທິດ ນາງທິດ. ໂດຍ. ທ້າວຄິດ. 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 ທ້າວພາລະມິດ. ທ້າວພາລະມິດ. ທ້າວສະໜິດ. ທ້າວສະໜິດ. ນາງແອນ. ນາງແອນ. ສຸດທ້າຍລູກຫຼ້າ. ອໍ ຄິດວ່າເປັນລູກຫຼ້າແລ້ວບໍ່ນີ້ ຫຼືວ່າຍັງຊິເອົາອີກ? ລູກຫຼ້າເລີຍ. ອໍ ເຮັດໝັນແລ້ວ. ເຮັດໝັນແລ້ວ. ໂດຍ. ອໍ ເມຍທຳໝັນແລ້ວເນາະ. ຍ້ອນອຶດ ຍ້ອນບໍ່ມີນີ້ແຫຼະ ຢ້ານລ້ຽງບໍ່ໄດ້ ມັນຫຼາຍ. ອໍ ໂດຍ. ສ່ຳນັ້ນກໍພໍແລ້ວ. ຢູ່ກໍຢູ່ດິນເຂົາ ເຮົາຢູ່. ໂດຍ. ດິນເຮັດມັນຕອກມັນຕົ້ນນັ້ນກໍຍັງເຂົາເຊົ່າດິນເຂົາ. ເຈົ້ານີ້ເປັນນ້ອງຂອງພໍ່ນ້ອງໄມ້ແທ້ໆໄດ້ບໍ່? ໂດຍ. ເອີ. ນ້ອງພໍ່ນ້ອງໄມ້. ລູກເຕົ້າເຮັດວຽກເຮັດງານຫຍັງຊະ? ເຮັດວຽກເຮັດງານນະບໍ່? ເຮັດເສຍຫຍ້າມັນຕົ້ນ ແລ້ວກໍເຮັດເສຍຫຍ້າໄຮ່ນັ້ນແຫຼະ. ບໍ່ໄປ ມື້ໃດເຂົາໃຫ້ໄປຮັບຈ້າງ ເຂົາຮັບຈ້າງເຂົາ. ໂດຍ. ໄປຫົດເຂົ້າບໍ່ ຫຼືວ່າເຮັດຫຍັງ ເຮັດວຽກ ກໍເຂົາຈ້າງກໍເຂົາໄປ ນາງທິດນັ້ນ. ໂດຍ. ໃຜກໍ ຕອນນີ້ເຂົາຮັບຈ້າງເຂົາກໍມີເງິນມີທອງກໍຊື້ເຂົ້າກິນ. ໂດຍ. ຊື້ນຳຂ້ອຍນີ້ ຂ້ອຍໄປຫາຕໍ່ກັບພໍ່ໝ້າຍນີ້ແຫຼະ ສອງສາມມື້ໄປຫາຕໍ່. ເອີ ໄປຫາຕໍ່. ໂດຍ. ໄປຫາ ເອົາມາຂາຍແນວໃດຕໍ່? ຂາຍເປັນໂລ. ກິໂລເທົ່າໃດ? 170,000. ໂລ 170,000. ໂດຍ. ຕໍ່ຮັງ. ອໍ ແລ້ວໄປຫາແຕ່ລະມື້ກໍໄດ້ຢູ່ບໍ່? ໄດ້ ມື້ໜຶ່ງໄດ້ສອງສາມຮັງນັ້ນແຫຼະ. ໂອ້ ມື້ໜຶ່ງສອງສາມຮັງພຸ້ນ. ມື້ກະໂຊກກະຫ້າຫົກຮັງກະໄດ້. ໂອ້. ມື້ນັ້ນກະພໍ່ໝ້າຍໄປນັ້ນສອງຄົນນັ້ນ ຫົກຮັງໄດ້. ໂອ້ ເກັ່ງເນາະ. ຕໍ່ຊື່ສອງຄົນ. ແບບວ່າເຮົາຫາໄວ້ໄດ້ບໍ່? ເຮົາຫາໄລ່ແມ່ມັນໄປ. ໄລ່ແມ່ມັນໄປ. ໂດຍ. ແລ້ວກໍຕາມແມ່ມັນ. ໂອ້ ເກັ່ງຢູ່ເດ້ເນາະ. ບ່ອນຕໍ່ຢູ່ບ່ອນຫົກກະເຂົ້າບ່ອນຫົກນັ້ນແຫຼະ. ເອີ. ຢູ່ບ່ອນສະບາຍກະເອົາມັນສະບາຍ. ແບບເຮົາເຫັນນະ ເອົາຍາມມື້ເວັນເລີຍ. ມື້ໜຶ່ງ ເອົາມື້ເວັນເລີຍ ຢູ່ບາດເລີຍ. ໂອ້ ຍັງເປັນແປ້ວຢູ່ເນາະ. ມັນເສຍ ມັນເປັນຕໍ່ຄຸມບໍ່? ບໍ່ແມ່ນ ຕໍ່ຮັງນີ້ ມັນຜິດພາດເຮົາເອົາ. ອໍ. ບ່ອນມັນຕອດ ບ່ອນມັນ ໂດຍ ຂາດເລີຍເດ້. ບັດຂາຍຕໍ່ຂາຍຫຍັງ ມື້ກໍໄປຫາຕໍ່ກໍ ມື້ອັນໄດ້ຫົກຮັງນະ ໄດ້ຄົນລະຈັກແສນມັນ? ໄດ້ 200,000 ປາຍ. ຄົນລະ 200,000 ປາຍ. ໂດຍ. ໄປຊື້ເຂົ້າກິໂລນັ້ນແຫຼະ. ແບບຂາຍເປັນຮັງໄດ້ບໍ່? ອັນທີ່ວ່າ ບໍ່ແມ່ນ ເຮົາໜຶ້ງກ່ອນ. ເຮົາໜຶ້ງແລ້ວມາແກະ ເອົາອອກແກະໄຂ່ມັນ. ໂອ້ ຂາຍໃຫ້ເຈລາແຕ່ສະຫວັນນະເຂດນັ້ນ. ກິໂລລະ 170,000. ເອີ 70. ມື້ນີ້ບໍ່ໄດ້ໄປຫາບໍ່ມື້ນີ້? ຝົນຕົກ ພັກ ພັກຜ່ອນ. ຄັນບໍ່ໄດ້ຝົນນັ້ນ ມື້ອື່ນ ຊຸມມື້ອື່ນນັ້ນແຫຼະ ໄປ. ໂດຍ. ນີ້ໄປຫຼິ້ນເຮືອນອ້າຍນີ້ ຈະຖາມອ້າຍກັບຖາມຫຼານນັ້ນແຫຼະ ຖາມວ່າ ມື້ໃດບ່າວບຸນເມືອກັບບ່າວເພິ່ງນັ້ນ ຍັງບໍ່ທັນເຫັນອ້າຍນະ. ໂດຍ. ອ້າຍຊື່ຫຍັງ? ຂ້ອຍຊື່ບ່າວໄລເດີ. ເອີ ບ່າວໄລ. ໂດຍ. ໂດຍ ຂອບໃຈ. ເຈົ້າຊື່ວ່າຈັ່ງໃດເຈົ້າ? ຈົງ. ຊື່ຈົງ. ຈົງ. ໂດຍ ໂດຍ. ເຈົ້າເບິ່ງຢູທູບ ບ່າວບຸນສາລະວັນເຫັນ. ອໍ ບໍ່ໄດ້ເຄີຍເບິ່ງຊ່ອງເຂົາບໍ່? ຕິດຕາມແລ້ວ. ເຄີຍເຫັນຢູ່ບໍ່? ເຄີຍເບິ່ງຢູ່ບໍ່ ຢູ່ໃນຊ່ອງ? ເຄີຍເຫັນແລ້ວ. ເຄີຍເຫັນເນາະ. ເອີ ຕິດຕາມ ຕິດຕາມໝົດແລ້ວ ຊ່ອງຢູທູບ ພວກທີມງານ. ໂດຍ. ບ່າວຊຽງ ແລະ ບ່າວຈັນ ບ່າວລາວ. ໂດຍ. ບ່າວບຸນສາລະວັນ ບຸນບັນປາ ຕິດຕາມໝົດ. ຕິດຕາມໝົດເລີຍ. ໂດຍ. ຕິດຕາມຍ້ອນເຂົາເຮັດເຮືອນພໍ່ນ້ອງໄມ້ນີ້ແຫຼະ. ເຮົາຕິດຕາມມັນຮູ້ ແຕ່ເກົ່າກໍຍັງບໍ່ຮູ້. ແຕ່ກີ້ບໍ່ຮູ້ເນາະ. ໂດຍ. ເອີ ບັດນີ້ຮູ້ເບິດບັດນີ້ເນາະ. ໂດຍ ຮູ້ໝົດ ບ່າວລີ ບ່າວຕຽງ. ແຕ່ຍັງບໍ່ ເຂົາບໍ່ໄດ້ໄປຖ່າຍໝົດເຮືອນເຮົາ. ອໍ. ເທື່ອໜ້າກ່ອນ. ເອົາ ຄັນມີໂອກາດມື້ໜ້າຊິໄປເຂົ້າໄປເບິ່ງເນາະ. ໂດຍ. ເຮົາມີເຮືອນແປນແລ້ວມັນຮົ່ວໝົດ ເຮົາຕອກສັກຊີໝົດຕອນນີ້. ຝົນຕົກມັນກໍປຽກໝົດເລີຍ ຢູ່ຕາລາງນັ້ນບໍ່ໄດ້ຢູ່ເລີຍ. ແປນມັນແປນແຕ່ເກົ່າແລ້ວ 10 ປາຍປີແລ້ວ. ໂດຍ. ເຮືອນມັນ ເຮືອນກໍເຮືອນອ້າຍກະຢາເຮົາໃຫ້. ໂດຍ. ອ້າຍເນາະ ເມຍເຮົາ. ໃຫ້ກໍເຮົາຂາຍມັນຕົ້ນນັ້ນ. ຂາຍມັນຕົ້ນ ເຮົາຂໍນຳມັນ 10 ລ້ານ. 10 ລ້ານ 3-4 ປີ ປີໜຶ່ງ 2 ລ້ານເຮົາໃຫ້ມັນ. ໂດຍ. ປີໜຶ່ງ 3 ລ້ານຄົບ. ເຮົາແຕ່ທຳອິດເຮົາຊື້ນັ້ນ ເຮົາເອົາໄວ້ຢູ່ບ້ານສະມູນນັ້ນ ເຮືອນນັ້ນ 4 ປີ 5 ປີເຮົາໄວ້ ແຕ່ ໂດຍ ແຕ່ທຳອິດເຮົາຊື້ນັ້ນ ບໍ່ມີເງິນເອົາມາເດ້. ອໍ ໂດຍ. ບໍ່ມີເງິນເອົາມາຢູ່. ຊື້ໄມ້ແມ່ນບໍ່? ຊື້ເຮືອນເກົ່າເຂົາ. ຊື້ເຮືອນເກົ່າເຂົາ. ໂດຍ. ມັນຜ້ານີ້ມັນມີແມງນັ້ນກັດໝົດແລ້ວ. ອໍ ມອດ. ເອີ ມອດກິນໝົດແລ້ວ. ອໍ. ຕອນນີ້ຄັນມ້າງນັ້ນໝົດເລີຍ ມັນເພ ຫັກໝົດເລີຍ. ໂດຍ ໂດຍ. ເຮົາຈະຂໍອ້າຍເຂົາໄດ້ເຮືອນໃໝ່ແລ້ວ ເຂົາເຮັດເຮືອນໃໝ່ ເຮົາຈະຂໍໄປ ໃຫ້ເຮົາແດ່ ເຮືອນເກົ່ານັ້ນເຂົາໃຫ້. ອໍ ເພິ່ນເອົາໃຫ້ບໍ່? ເອີ ເອົາໃຫ້ກະ 10 ລ້ານ. 10 ລ້ານກັນ ເຮົາເອົາໄວ້ຢູ່ບ້ານສະມູນນັ້ນໄດ້ແລ້ວ 5 ປີ ເຮົາໄວ້ ຍັງບໍ່ທັນເອົາເມືອ. ຍັງບໍ່ທັນໄດ້ມ້າງບໍ່ເດ? ມ້າງແລ້ວ. ມ້າງແລ້ວ ແຕ່ເອົາເກັບໄວ້. ມັນ ບໍ່ ກໍເຮົາຕັ້ງແລ້ວ. ຕັ້ງແລ້ວບໍ່? ເອີ ໄດ້ 2 ປີແລ້ວຢູ່. ແຕ່ເກົ່ານະ ເຮົາເວົ້າແຕ່ເກົ່ານະ ເຮົາຍັງບໍ່ທັນເອົາມານັ້ນເດ້. ໂດຍ. ແຕ່ທຳອິດເຮົາຊື້ນັ້ນ ເຮົາເອົາໄວ້ 5 ປີຢູ່ນັ້ນ. ໂດຍ. ປີໜຶ່ງຂາຍມັນຕົ້ນ 2 ລ້ານ ຫຼືວ່າ 3 ລ້ານ ໄປໃຫ້ມັນກ່ອນເງິນ. ອໍ ໂດຍ ໂດຍ. ບັດເຮົາມີຄົບນັ້ນ 8 ລ້ານກະຍັງແຕ່ 2 ລ້ານ ຕອນນີ້ຍັງລ້ານໜຶ່ງ ເຮົາສົ່ງປີກາຍນີ້ແລ້ວ. ໂດຍ. ລ້ານໜຶ່ງຄົບແລ້ວ. ດຽວນີ້ສົ່ງຄົບເບິດແລ້ວເນາະ. ເອີ ຄົບແລ້ວ ມັນຍັງຝາກັບຕີນເສົາບໍ່ມີ. ອໍ ໂດຍ. ຕີນເສົາ ໂດຍ ແລະກະບ່ອນເຮົາຄືນປະຕູນີ້ກໍມັນຍັງບໍ່ມີ ວົງປະຕູກໍບໍ່ມີ. ໂດຍ. ມື້ອື່ນມື້ຮືກັນນະ. ໂອ້ ເດັກນ້ອຍ ມີແຕ່ເດັກນ້ອຍ ໄອ້ຖອດຊົງຖອດເສື້ອເນາະ. ຄັນມື້ໃດມີເວລາອ້າຍໄປເບິ່ງກໍໃຫ້ເຫັນ. ໂດຍ ໂດຍ ມີເວລາຊິເຂົ້າໄປເບິ່ງ. ໂດຍ. ໂອເຄ ຊະ ດຽວເຮົາເຂົ້າໄປຫາທາງນ້ອງມາຍເພິ່ນກ່ອນເດີ. ໂດຍ ຂອບໃຈ. ສະບາຍດີເດີອ້າຍເດີ. ສະບາຍດີ. ໂດຍ ໂດຍ ມາຂໍໄມນະ. ຂອບໃຈ. ໂດຍ ສະບາຍດີເດີ. ໂດຍ. ດຽວມື້ໜ້າຊິເຂົ້າໄປເບິ່ງເນາະ. ໂດຍ. ມີໂອກາດ ເຂົ້າໄປຫາທາງນ້ອງມາຍເພິ່ນກ່ອນພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ຕຳບັກຫຸ່ງບໍ່ນ້ອງມາຍ? ໂດຍ ຊິຕຳບັກຫຸ່ງແຫຼະ. ເອີ ສະບາຍດີເດີນ້ອງມາຍເດີ. ໂດຍ ໂດຍ. ອໍ ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ໂອ້ຍ ມື້ນີ້ບໍ່ໄດ້ໄປ. ບໍ່ໄດ້. ອໍ ມື້ນີ້ມື້ວັນທິດເນາະ. ຄັນບໍ່ແມ່ນມື້ວັນທິດນີ້ບໍ່ໄດ້ເຫັນໜ້າແລ້ວນີ້ເນາະ. ໄປແລ້ວພີ່ນ້ອງເອີຍ. ຄິດຮອດເດ້. ຄິດຮອດບໍ່? ໂດຍ ບໍ່ໄດ້ ດົນແລ້ວບໍ່ໄດ້ເຫັນ. ຄິດຮອດຄືກັນລະບ່າວກະ ມາມື້ວານນີ້ກະບໍ່ພໍ້ ໄປຫາແຕ່ໜໍ່ໄມ້. ໄດ້ຈັກພັນໄປຫາວານ? ໄດ້ 56. ໄດ້ 56. ອຶບ ອໍ ຂຶ້ນກະຕູບນ້ອຍເພິ່ນກ່ອນພີ່ນ້ອງເອີຍ. ອຶບ ອຶບ ອຶບ. ໄລ່ເພິ່ນກິນ. ຮະ? ໄລ່ເພິ່ນກິນ. ໂອ້ ສອງໜ່ວຍເລີຍເນາະ. ຈັກຄົນກິນນີ້? ປະມານ 10 ຄົນນະ. ປະມານ 10 ຄົນ. ໂອ້ ທາງນ້ອງມາຍເພິ່ນຊິໂຊສີມືພີ່ນ້ອງເອີຍມື້ນີ້. ຕຳຍາມໃດກໍເບິດຍາມນັ້ນບໍ່? ໂດຍ. ເອີ ເບິ່ງໃຫ້ກິນຈັກໜ້ອຍກໍໝົດ. ຫຼາຍຄົນ. ໝາກຫຸ່ງປູກເອງບໍ່ນີ້ນະ? ມີໝາກຫຸ່ງເອື້ອຍນ້ຳ. ອໍ ໝາກຫຸ່ງນ້ອງນ້ຳເພິ່ນ. ໂດ ຂໍນຳເພິ່ນບໍ່ ຫຼືວ່າຊື້? ໄປຂໍ ຂໍ ອໍ ມັນຍັງບໍ່ໃຫຍ່ເນາະ ມັນໃຫຍ່ສຸດຊ່ຳນີ້ບໍ່? ໂອ້ຍ ໝົດເຂົາກິນແລ້ວ ເບິດເຂົາກິນແລ້ວ. ມີແຕ່ຊ່ຳນີ້. ເຈົ້າບໍ່ໄດ້ປູກບໍ່ ໝາກຫຸ່ງຈະ? ເຮົາປູກແລ້ວມື້ ແຕ່ເຮົາເຮັດເຮືອນນີ້ວ່າ ປູກແລ້ວ ມັນໝົດຕາຍ. ອັນນີ້ໄມ້ໃຫ້ລະວັງ. ເອົາໝາກໂຕໃຫຍ່ແລ້ວ ໝາກໂຕຕາຍເສຍດາຍນີ້. ໂດຍ ມັນບໍ່ມີ. ໂອ້ ໄດ້ເຮືອນຄົວຄັກອີ່ຫຼີນີ້ເນາະ. ໂດຍ. ພີ່ນ້ອງເອີຍ ບໍ່ໄດ້ມາ ບໍ່ໄດ້ຂຶ້ນມາ ໂອ້ ເກືອບເດືອນພຸ້ນແຫຼະ ບໍ່ໄລ່ກັບພີ່ນ້ອງເອີຍ. ເອົາ ກໍດີໃຈແຫຼະ ທາງຜູ້ໃຫຍ່ໃຈດີຈັ່ງຊ່ອຍຊື້ໃຫ້. ໂດຍ ແມ່ນ ກໍຖືວ່າໂອເຄເນາະ. ໂດຍ ຢູ່ນັ້ນກໍຄືກັນ ທາງຜູ້ໃຫຍ່ໃຈດີທີ່ມາຊ່ອຍ ທັງເທພື້ນແດ່ ເທພື້ນເທຫຍັງເນາະ ຖືວ່າຄົບເຊັດພີ່ນ້ອງເອີຍ ເທພື້ນເທຫຍັງຮຽບຮ້ອຍ. ເຮືອນນ້ອງມາຍເນາະ. ເຈີເອົາ ເຈີ. ເທົ່າໃດອັນນີ້ນະ? 2000. 2000 2000 ກີບພີ່ນ້ອງເອີຍ ກະທຽມເນາະ. ໝາກເດັ່ນບໍ່ມີຄັບ? ບໍ່ມີ. ໝາກນາວເດ້ຊະ? ໝາກນາວກໍບໍ່ມີໝົດ. ຊິຕິດກິນແນວໃດຊະບັດນີ້? ໃຊ້ມະເຂືອຄົນນີ້ບໍ່? ໂດຍ. ໝາກຂາມບໍ່ມີບໍ່ ໝາກຂາມ? ໝາກຂາມຍັງ ເຂົາບໍ່ໄດ້ເອົາ ໂຕນັ້ນກໍພໍແລ້ວ. ໃສ່ສົ້ມໂຕນີ້ກໍພໍເນາະ. ໂດຍ ຊ່ຳນີ້ກໍຍັງໝົດເຂົາກິນຊະໜ້ອຍ. ເອີຍ ນ້ຳປາຫຼ້າຍັງບໍ່ມີ. ປາແດກກໍບໍ່ມີ? ບໍ່ມີ. ໂອ້. ແບບນີ້ຍັງໝົດເຂົາກິນຊະໜ້ອຍ. ແຕ່ວ່າເຮົາກໍບໍ່ໄດ້ຊື້ຫຍັງມາຊ້ຳ ຝົນຕົກລົງມາ ບໍ່ໄດ້ຊື້ຫຍັງມາຝາກຊ້ຳ. ໂອ້ຍ ບໍ່ເປັນຫຍັງ ອັນລະບ່າວຄືເຮົາກໍດີໃຈແລ້ວ. ໂດຍ. ໄປຄູ່ມື້ ຄູ່ມື້ແລ້ວໄປຫາເນາະ ເນາະ. ທຸກມື້ບໍ່ ເນາະ ໄດ້ສອງ ໄປ ລາວ 15 ກໍໄດ້. ໄປມື້ໜຶ່ງຈັກເທື່ອ? ມື້ກໍສອງ ມື້ກໍສາມເທື່ອ. ມື້ສອງສາມເທື່ອພຸ້ນ. ໂດຍ. ໃຄຢູ່ມາຂາຍໃຫ້ທາງນ້ອງນ້ຳເພິ່ນນີ້ເນາະ ຄາວດຽວເນາະ. ໂດຍ ບໍ່ໄດ້ໄປຂາຍຢູ່ໃນຊາຍແດນ ມາຂາຍແຖວນີ້. ເຈົ້າຄືບໍ່ເຮັດ ຫາມາເຮັດເປັນຖົງຄືນ້ອງນ້ຳນະ ໄປຂາຍຢູ່ຫວຽດພຸ້ນ? ຢ້ານແມ່ຂ້ອຍໄປບໍ່ໄຫວ ຢ້ານເມົາລົດ. ອໍ ແມ່ເຈົ້າໄປບໍ່ໄຫວ. ໂດຍ. ເມົາລົດເນາະ. ໂດຍ. ວ່າແລ້ວ ຄັນຂາຍແນວນີ້ກະ ເຮົາກະໄດ້ເງິນແບບໄວເນາະ ເຮົາບໍ່ຕ້ອງໄປເລາະໄປຫຍັງເນາະ. ນີ້ຢ້ານຍາກເດ້ ຢ້ານມັນໄກໂພດ ເຮົາບໍ່ຮູ້ຢູ່ໃນຫວຽດ. ຢ້ານໄປບໍ່ໄດ້. ໂດຍ. ຄົນໄທຊາຍແດນນີ້ຂາຍໄດ້ຢູ່. ໂດຍ. ເຮົາເວົ້າຫວຽດ ໂອ້ຍ ບໍ່ຮູ້ແຫຼະ. ໂດຍ ເທົ່າໃດ ວ່າເຂົາໄດ້ຢູ່ ວ່າເຂົາຊື້ຫຼາຍ ເທົ່າໃດເຂົາໃຫ້ຄິດຫຼາຍຢູ່. ໂດຍ. ວ່າຖົງ 5000 ວ່ານຳງານເມື່ອຍງານເທົ່າໃດ ເຂົາວ່າຖົງເມື່ອຍ ວ່າເມື່ອຍງານຖົງ 10000 ເຂົາຂາຍ. ອໍ ຄັນຖົງ 10000 ນະ ອີ່ຫຍັງນະ? ເມື່ອຍງານ. ເມື່ອຍງານ. ໂດຍ ຖົງ 5000 ນຳງານ. ນຳງານ. ໂດຍ. ອໍ ສ່ຳນັ້ນແຫຼະ. ໂອ້ ເຈົ້າກໍເວົ້າເປັນເນາະ ເຈົ້າກໍເນາະ. ໂອ້ ໄດ້ແຕ່ 5000 10000 ນັ້ນແຫຼະ. ໄດ້ແຕ່ 5000 10000. ໂດຍ. ກວ່າແຕ່ນັ້ນເຮົາບໍ່ຮູ້ແລ້ວ. ອໍ ເຮົາໄປເລື້ອຍແລ້ວເຮົາກໍຊິຮູ້ແລ້ວບໍ? ບໍ່ຮູ້. ບໍ່ຮູ້ເນາະ. ບໍ່ຮູ້ ບໍ່ເຄີຍ ບໍ່ເຄີຍຂາຍ. ຕົວນ້ອຍ ໂອ້ຍ ຂາຍໝົດໜໍ່ໄມ້ເທົ່າໃດເຈົ້າໄດ້ ບໍ່ຮູ້ແຫຼະ. ໄດ້ຂາຍຢູ່ໃນຊາຍແດນນີ້ກໍພໍໄດ້ເງິນລາວ. ເຮັດກັບເຂົ້າກັບນ້ຳແຕ່ລະມື້ນີ້ ເຈົ້າບໍ່ເປັນຜູ້ເຮັດໃຫ້ພໍ່ໃຫ້ແມ່ກິນ? ໂດຍ. ເກັ່ງເນາະ. ມີຂອງເຮັດກໍເຮັດຢູ່ ບໍ່ມີຮີບ. ບາງເທື່ອຄັນແມ່ບໍ່ເຮັດກະ ສ່ວນຫຼາຍນີ້ເປັນເຈົ້າບໍ່ເຮັດ? ໂດຍ. ເພາະວ່າພໍ່ແມ່ມີເມື່ອຍແຕ່ໄປຫາຫຍັງ ເຂົາເມື່ອຍຢູ່. ສູ້ຊີວິດຢູ່ເດ້ນ້ອງມາຍເພິ່ນ ພີ່ນ້ອງ. ຝົນຕົກນີ້ກະສັ່ນຢອກໆມາ ແລ້ວກະມາປ່ຽນໂສ້ງປ່ຽນເສື້ອໄປໃໝ່ອີກເນາະ. ບໍ່ ເສື້ອເກົ່າໂລດ. ຊຸດເກົ່າໄປເລີຍ. ໂດຍ. ບໍ່ໜາວບໍ່? ໜາວຢູ່. ໜາວກໍໄປ. ໜາວກໍໄປເນາະ ເພາະວ່າຢາກໄດ້ ພີ່ນ້ອງເອີຍ. ໄດ້ເຫັນເງິນນະ ມັນມີຄວາມສຸກເນາະ. ໂດຍ ດີໃຈແຫຼະ ດີໃຈ ເສຍ ຄ່າ ດີໃຈຄ່າເສຍຄ່າໄຟຄ່ານ້ຳ. ໂດຍ ເອົາ ພໍໄດ້ເສຍຄ່າໄຟຄ່າຫຍັງເນາະ. ໂດຍ ເຮົາກໍດີໃຈທາງເອື້ອຍນ້ຳໃຫ້ຕໍ່ ແຕ່ເຂົາ ເຮົາຂອບໃຈ. ເພາະວ່າເຈົ້ານີ້ຕ້ອງຈ່າຍໃຫ້ທາງນ້ອງນ້ຳຕໍ່ອີກບໍ່? ໂດຍ. ໄຟເຮືອນເຈົ້ານີ້ຍັງບໍ່ທັນໄດ້ເຂົ້າໄດ້ເນາະ? ຍັງ. ແຕ່ວ່າມີງົບມີຫຍັງມາແລ້ວບໍ່? ງົບໄອ້ເຂົ້າໄຟຟ້າເຮືອນ ໃນເຮືອນເຈົ້ານີ້? ຍັງ. ບໍ່ມີເນາະ? ໂດຍ. ອໍ ມີແຕ່ຕໍ່ນຳນ້ອງນ້ຳເນາະ. ໂດຍ ເຮົາກໍດີໃຈແລ້ວ. ຄືຕອນນຳເຂົາກໍໄດ້ຈ່າຍທາງຜູ້ໃຫຍ່ໃຈດີມາຊ່ອຍເຮືອນແລ້ວ. ໂດຍ ມີແຕ່ວ່າຫາເງິນຈ່າຍຄ່າໄຟຊ່ອຍນ້ອງນ້ຳເພິ່ນເນາະ. ໂດຍ ຈ່າຍນຳກັນ. ເຂົາບໍ່ມີກິນບໍ່ໝົດ ຈັກໜ້ອຍກໍຖິ້ມ. ວາງເນາະ ໝາກຫຸ່ງນີ້ເນາະ. ໂດຍ. ມັນບໍ່ໜາ ເອົາໃສ່ເບິດເລີຍບໍ່? ໃສ່ໝົດ. ພໍແລ້ວ ຈະບໍ່ໄດ້ແລ້ວ. ໃນຄຸອອກເດັດຕິ. ໂອ້ ພູດເຂົ້າໄຮ່ມາແລ້ວເນາະ. ເຂົ້າໄຮ່ໝົດຊ່ຳນີ້ແຫຼະ. ເບິດຊ່ຳນີ້ບໍ່ ເຂົ້າໄຮ່ເຈົ້າ? ໂດຍ ແລ້ວຢູ່ນີ້. ໃຊ່ເບິ່ງ ມັນບໍ່ໄດ້ງາມ. ເອົາມາຕາກໄວ້ຢູ່ນີ້ເນາະ ຝົນຕົກບໍ່ມີໝ່ອງຕາກພີ່ນ້ອງ. ຊິເອົາໄວ້ເຮັດເຂົ້າປູກບໍ່ໂຕນີ້ນະ? ເຮັດເຂົ້າປູກ ວ່າໂຕນີ້ເຮັດເຂົ້າກິນແດ່. ເອົາມາຍ່າງໄວ້ຢູ່ນີ້ພີ່ນ້ອງ ມັນບໍ່ມີໝ່ອງຍ່າງໝ່ອງນັ້ນເດ້. ແປ້ນນີ້ລາວນີ້ກະຈົນກ້ຽງເລີຍພີ່ນ້ອງເອີຍ ເປັນເຫຼື້ອມເນາະ. ເອົາມ້າງມາແຕ່ເຮືອນຫຼັງນັ້ນໄດ໋ນີ້ເນາະ. ໂດຍ. ເອົາມາໃຊ້ຢູ່ພີ້ຕໍ່ພີ່ນ້ອງ. ເອົາ ໂອເຄ ຊັ້ນເນາະ ມີແຕ່ວ່າທາງລາວບ່າວກໍຊິໄດ້ພຸ້ນແຫຼະ ໄປວຽກໄປງານຕໍ່ກັນເດີ. ໂດຍ. ບອກເດີ ມື້ໃດລາວບ່າວຊິເມືອເດີ. ລາວບ່າວໜ້າຈະເປັນມື້ອື່ນລາວບ່າວ. ມື້ອື່ນໄປຫາໄຮ່ໜໍ່ໄມ້ມື້ອື່ນ. ໂດຍ. ວ່າບ່າວເພິ່ງກໍເມືອມື້ອື່ນຄືກັນ. ແມ່ນບໍ່? ໂດຍ. ວ່າເມືອມື້ນີ້ວ່າ ພໍກ່ອນ ເມືອມື້ອື່ນກ່ອນ ຊິພາໄຮ່ໜໍ່ໄມ້ ໄປຫາໄຮ່ໜໍ່ໄມ້ພາງ. ໜໍ່ໄມ້ພາງ ໂຕໃຫຍ່ໆ ອ່ອນໆ ນັ້ນບໍ່? ໂດຍ. ລາວບ່າວມາລົດຈັກ ບໍ່ເປັນຫຍັງດອກລາວບ່າວ. ມັນບໍ່ມີໝ່ອງໃສ່ ຂອບໃຈຫຼາຍໆ. ບໍ່ມີໝ່ອງໃສ່ລາວບ່າວ ລາວບ່າວມາລົດຈັກເດ້ ໄດ້ຢູ່ເລັກໆ ນ້ອຍໆ ນີ້ນະ. ຊິໃຫ້ລາວບ່າວຫຼາຍ. ໃຫ້ຫຼາຍເລີຍ. ໂດຍ. ຊິແບ່ງໃຫ້. ເອົາເມືອບໍ່ໄດ້ແຫຼະ. ແຕ່ວ່າຊິພາໃຫ້ລົດບ່າວ ວ່າເພິ່ນກໍເມືອລົດຈັກຄືກັນ. ແມ່ນບໍ່? ຍັງບໍ່ຮູ້ຄືກັນ ເຂົາຂີ່ວ່າຂີ່ລົດບ່າວບຸນສາລະວັນເຫັນ. ແຕ່ວ່າລາວເອົາລົດຈັກມາບໍ່ ເອົາເພິ່ນກໍໜ້າຈະເມືອລົດຈັກຫັ້ນແຫຼະເນາະ. ດຽວຊິຖາມລາວກ່ອນ ຄັນເມືອລົດຈັກກໍໜ້າຈະເມືອພ້ອມກັນກັບລາວພີ່ນ້ອງ. ເອົາ ໂອເຄ ຊັ້ນມີແຕ່ລາວວ່າໄປປະແລ້ວເດີ ບັດນີ້ເດີ. ສະບາຍດີເດີ ຫຼ້າເດີ. ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ທາງ FC ທາງບ່າວໄລ ທາງທີມງານ ຂອບໃຈດີເດີ ທາງແມ່ໃຈດີຊື້ໃຫ້ ທາງເຂົ້າກະຈາດ ທາງຊາຍ ທາງເຮັດເຮືອນ ຂອບໃຈດີເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນ ຂອບໃຈດີເດີ ທາງແມ່ໃຈດີ ທາງພໍ່ໃຈດີ ທາງຜູ້ໃຫຍ່ໃຈດີທຸກຜູ້ທຸກຄົນ ຕ່າງແຂວງໃດ ຕ່າງປະເທດໃດ ຂອບໃຈດີເດີ. ໂດຍ ທາງບ່າວໄລ ທາງທີມງານ ຂອບໃຈດີເດີ. ສາທຸເນາະ. ໂດຍ ໄປພີ່ນ້ອງເອີຍ ທາງບ່າວໄລກະລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປລະ ສະບາຍດີ.